ຄົນ ມື້ນີ້ເຮົາຊິມາປ່ຽນເນາະ ກໍຄືແບບຄວາມຈຳມັນແບບບໍ່ຢາກເກັບນະ ກໍຄືໂຕນີ້ ຮາດດິສເນາະ. ເຮົາຈະມາປ່ຽນຮາດດິສ ຮາດດິສຄືພາຍໃນ ແລ້ວກະໂຕທີສອງກໍຄືອັນ ເຂົາເອີ້ນວ່າຖ່ານໄບອອສເນາະ ນີ້ເນາະ ຖ່ານໄບອອສລຸ້ນ CR20332 ເນາະ ກໍຄືຢູ່ໃນແມມບອດໂຕນີ້ເນາະ. ເວລາເຮົາອອກມາມັນກໍຈະເປັນແນວນີ້ ແຕ່ວ່າເວລາໃຊ້ຂີ້ນຕ້ອງໄດ້ໃຊ້ແໜບເດີ້ ຫຼືວ່າໂຕລະບິດຫົວແປ ກໍຄືແບບນີ້ ນີ້ ເວລາເຮົາຈະປ່ຽນມັນ ປ່ຽນງ່າຍໆເນາະ ເພາະວ່າລະບົບມັນ ພວກຕັ້ງໂຕມີແຕ່ລະມັດລະວັງສາຍຟືນສາຍໄຟຄືຊຸມນີ້ເນາະ ສາຍນ້ອຍໆອີ່ຫຍັງນີ້ ເວລາເຮົາໃສ່ພວກຮາດດິສ ດຽວເຮົາຊິມາເບິ່ງ ນີ້ ເຮົາຈະໃສ່ຮາດດິສໂຕນີ້ເນາະ ຄືແບບວ່າໂຕຊື້ມາໃໝ່ນີ້ ລອງເອົາເຂົ້າເບິ່ງເນາະ ຮາດດິສພາຍໃນມັນເນາະ ເວລາຈະໄປຊື້ເຮົາກໍຕ້ອງເບິ່ງອີກ ນີ້ຄືເອົາໃນນີ້ກໍໄດ້ ເອົາລຸ້ນມັນນີ້ ນີ້ ມັນຊິມີບອກເນາະ ຄືລຸ້ນຫຍັງລຸ້ນຫຍັງ ຕາມນີ້ເນາະ ແລ້ວເຮົາກໍໃສ່ເຂົ້າໄປ ມັນຈະມີລຸ້ນໃໝ່ກໍມີ ພາຍໃນມັນກໍມີຫຼາຍແບບເນາະ ກໍຄືນີ້ ໂດຍສະເພາະເວລາເອົາອອກມາຢ່າໃຫ້ມັນເປື້ອນຫົວນີ້ ຫົວທາງນີ້ມັນ ເວລາໃສ່ເຂົ້າໄປແລ້ວມັນຈະບໍ່ໄດ້ຫັ້ນນະ ຂໍ້ມູນມັນຈະຜິດພ້ຽນ. ກ່ອນອື່ນກໍທຳຄວາມສະອາດມັນກ່ອນເນາະ ແຖວພາຍໃນ ດຽວເຮົາຊິມາປະກອບບັດແລ້ວ ແລ້ວມາເບິ່ງນຳກັນເນາະ ວ່າເຮົາຈະໃສ່ຖ່ານມັນເຂົ້າໄປ ມັນຈະເປັນແນວໃດ. ໃສ່ເຂົ້າໄປໃຫ້ເອົາມືນີ້ເນາະ ເວລາເຮົາສອດຮາດດິສເຂົ້າໄປ ໃຫ້ເອົາມືຄ້ຳໄວ້ໃນນີ້ ເພື່ອຫຍັງ? ເພື່ອແບບວ່າບໍ່ໃຫ້ມັນອັນນັ້ນນະ ບໍ່ໃຫ້ມັນຕົກ ເພາະວ່ານັອດມັນຍັງບໍ່ທັນໄດ້ຄຶງເນາະ. ຫຼັງຈາກທີ່ເຮົາໃສ່ແລ້ວ ເຮົາກະໄດ້ເອົາໂຕລະບິດນີ້ເນາະ ເຮົາໃສ່ໃຫ້ມັນຢູ່ແລ້ວເນາະ ກະຫັນໃຫ້ມັນຄົບສີ່ດ້ານນັ້ນແຫຼະ ມັນເຂົ້າໂຄ້ງເຂົ້າຫຍັງມັນເນາະ ກໍຄືນີ້ ຮຽບຮ້ອຍເນາະ ຫັນແໜ້ນໆ ໃຫ້ມັນແໜ້ນໆເນາະ ອັນນີ້ກໍແໜ້ນແລ້ວ ໂຕນີ້ກໍແໜ້ນ. ຫຼັງຈາກນັ້ນບັດນີ້ ເຮົາໄດ້ໂຕນີ້ມາແລ້ວ ເຮົາກໍເອົາຖ່ານເນາະ ຖ່ານໄບອອສຂອງ ຖ່ານແມມບອດຫັ້ນແຫຼະ ພວກໂມງເວລາທີ່ມັນຜິດມັນພ້ຽນ ເອົາໂຕນີ້ມາໃສ່ນີ້ ໂຕນີ້ມາ ເຮົາກໍໄດ້ຖ່ານໃໝ່ມາເນາະ ກໍຈະປະມານນີ້ເນາະ. ໂດຍສະເພາະປິ່ນທາງນີ້ມັນເຂົ້າ ເອົານີ້ມານະ ວິທີໃຊ້ກະ ເຮົາກະຢ່າໃຫ້ສາຍໄຟນີ້ເດີນີ້ ຢ່າຖືກສາຍໄຟນີ້ມັນຊິຂາດ ແຍງໂຕນີ້ເຂົ້າກ່ອນເນາະ ແຍງໃຫ້ມັນເຂົ້າສອງສົ້ນກ່ອນນະ ກໍຄືແຍງໃຫ້ມັນຫຼຸບລົງທາງນີ້ ຫຼັງຈາກແຍງມັນຫຼຸບລົງແລ້ວ ເຮົາກໍດັນເຂົ້າ ດັນເຂົ້າແປັບ ເຫັນບໍ່ ມັນກໍຊິເຂົ້າຮ່ອງມັນເລີຍ. ເພາະວ່າຕອນເອົາໃສ່ມັນບໍ່ຍາກປານໃດ ມັນບໍ່ຄືຕອນເອົາອອກຫັ້ນນະ ເດ້ ມັນຈະຂຶ້ນແບບນີ້ຖ່ານ. ຫຼັງຈາກນັ້ນເຮົາກະຄືສາຍນີ້ ເຮົາກະມາໃສ່ເນາະ ສ່ວນນີ້ເຮົາກະມາຊຸບໃສ່ ວິທີໃສ່ກະງ່າຍໆເນາະ ເດ້ ຊຸບຕາມຂໍ້ມູນມັນກະຄືໂຕນີ້ອີກ ນີ້ ເພື່ອລ້ຽງຂໍ້ມູນໄປແຕ່ລະໄດ ຢ່າໃຫ້ມັນເປື້ອນເດີ ຮູນີ້ ເປື້ອນແລ້ວກໍຮຽບຮ້ອຍແລ້ວນີ້ ເດ້ ມັນກໍເປັນໝ່ອງມັນ ເອົາມາສົບນີ້ເດ້. ຫຼັງຈາກນີ້ ອັນນີ້ພັດລົມ ເຮົາກະຈະມາຫັນນັອດເນາະ ຫັນນັອດເພື່ອໃຫ້ມັນລະບາຍຄວາມຮ້ອນນີ້ແຫຼະ ໂຕນີ້ເນາະ ດຽວເຮົາຊິມາຫັນເບິ່ງເດ້. ຈາກນັ້ນເຮົາກໍມາຫັນພັດລົມມັນ ຫັນມັນແໜ້ນໆ. ລະບາຍຄວາມຮ້ອນເດ້ໂຕນີ້ ຈຶບ. ສຳລັບຜູ້ໃດທີ່ຢາກປະກອບຄອມເນາະ ເສີມຫຍັງ ເສີມຫຍັງກະວ່າກັນໄປ ແຕ່ລະບ່ອນ. ຫຼັງຈາກທີ່ເຮົາປະກອບແລ້ວ ແລ້ວເຮົາກໍລົງມາເປີດເບິ່ງເລີຍ ວ່າມັນຊິເຂົ້າເລີຍບໍ່ ເປີດເລີຍເນາະ ເຮົາກໍມາເບິ່ງວ່າມັນຊິເຂົ້າໜ້າຕ່າງສູ່ໜ້າວິນໂດບໍ່ເນາະ ລໍຖ້າມັນເຂົ້າສູ່ໜ້າຕ່າງວິນໂດ ມັນຈະບໍ່ຂຶ້ນ F1 ອີກ. ແຕ່ເກົ່າຄັນເຮົາບໍ່ປ່ຽນຖ່ານໄບອອສເນາະ ຖ່ານໄບອອສມັນໝົດ ມັນຊິຂຶ້ນ F1 ໃຫ້ກົດຫັ້ນນະ ແຕ່ໃຊ້ເດ້ ກໍຖືວ່າໂອເຄເນາະ ຮຽບຮ້ອຍ ເຮົາປະກອບຄອມຮຽບຮ້ອຍແລ້ວ ຖືວ່າເສັດສົມບູນເນາະ ທຸກຢ່າງເລີຍ. ເບິ່ງຕົວຮາດດິສກ່ອນ ລໍຖ້າເບິ່ງເດ້ ກໍຖືວ່າເຂົ້າມາຮຽບຮ້ອຍເນາະ ປົກກະຕິ. ໂອເຄ ຄລິບເຮົາປະກອບຄອມ ແລ້ວກະໃຜຢາກເຮັດເອງກະລອງເຮັດເບິ່ງເດີ.